ທມາ. ເມື່ອຍ ເຮົາກຳລັງ ເອົາ ອອກມາໃຫ້ປ້າລຸງເບິ່ງວ່າມີຫຍັງແດ່. ໜັກເລີຍ. ມັນຄືມີດ ຄືບໍ່ຄືກັນວະ? ວ້າ ຈັກຖົງອັນນີ້? ສອງ ສາມ ສອງ ນີ້ເນາະ ສາມ ສີ່ ຈັດຊຸດໃຫຍ່ໃຫ້ເລີຍ ສາມຖົງ ປ້າລຸງ ສີ່ຖົງນີ້ ແນວລະສອງເລີຍ. ນີ້ກໍ ໂອ້ຍ ອັນນີ້ອີກໜຶ່ງກັບ ສອງກັບ ເປັນສີສົ້ມ ເປັນສີສົ້ມ ສາມກັບເນາະ ລ້ານປາຍເດ້ນີ້ພີ່ນ້ອງເນາະ. ເພາະວ່າໂຕນີ້ນີ້ມັນກ່ອງລະ 200,000 ປາຍ 200,000 ໂຕນີ້ ໂຕນີ້ກ່ອງລະ 200,000 ສາມອັນກໍ 600,000 ໂຕອາຫານເມັດນີ້ ໂຕເປັນຖົງນີ້ 200,000 ປາຍ ພີ່ນ້ອງເນາະ ຖົງໜຶ່ງ. ຂອບຄຸນ ຂອບຄຸນເພິ່ນແດ່ເດີລະເດີ ທາງແມ່ເລັກຄືເກົ່າ. ຂອບຄຸນ ຂອບຄຸນເດີແມ່ເລັກ ໃຫ້ຢູ່ດີມີແຮງ ຢູ່ດີໆ ມືຫານົບຂຶ້ນດີໆ ນັ້ນນີ້. ຂອບຄຸນ ຂອບຄຸນເດີແມ່ເລັກ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂຶ້ນເໜືອລົງໃຕ້ ໃຫ້ທຸກຄົນຮັກຄົນແພງ ໃຫ້ລ່ຳໃຫ້ລວຍ ສາທຸ. ສອງ ໜຶ່ງ 50. ອ້າວ ເອົາ 100,000 ເລີຍບໍ່? ເອົາ 50. 50 ພໍ? ໜຶ່ງ ບໍ່ 100,000. ຈະໄດ້ ເກັບໄວ້ ໄວ້ຊື້ຢູ່ຊື້ກິນ ຂະໜົມເຂົ້າຕົ້ມເດີ. ເອົາ ພີ່ນ້ອງເອີຍເນາະ ເປີດພາບມາບາດນີ້ກະ ໂຕເນາະ ທົ່ງໄຮ່ທົ່ງນາ ເຮືອນແຄມທາງ ພີ່ນ້ອງເອີຍ. ຫຼາຍຄົນກະຄືຊິຄຸ້ນຫູຄຸ້ນຕາ ພີ່ນ້ອງເນາະ ແຕ່ວ່າບາງເທື່ອ FC ໃໝ່ ບາງຄົນກະຄືຊິຍັງບໍ່ເຄີຍເຫັນ ພີ່ນ້ອງເອີຍ. ເອົາ ພໍດີວ່າມື້ນີ້ທາງນ້ອງພັດໄຊ ພີ່ນ້ອງ ໄດ້ເດີນທາງຂຶ້ນມາຫາທາງນ້ອງສາຍຟ້າກ່ອນ ພີ່ນ້ອງເອີຍເນາະ. ກໍບໍ່ໄດ້ຂຶ້ນມາທາງພີ້ເປັນເດືອນແລ້ວ ພີ່ນ້ອງເນາະ ເດືອນໜຶ່ງເດືອນປາຍແລ້ວໄປຈັກ ພີ່ນ້ອງເອີຍ. ໂອ້ໂຕ ມາບັດນີ້ຖືວ່າເຂົ້າກໍຈົນຂຽວ ພີ່ນ້ອງເນາະ ຈົນຂຽວຈົນເປັນກໍ ພີ່ນ້ອງເອີຍ. ຝົນກໍຕົກຍິໆໆ ພີ່ນ້ອງເນາະ ຝົນຕົກລິນ ພີ່ນ້ອງເອີຍ ຕາກຝົນມາເລີຍ. ນ້ອງພັດໄຊກໍໄດ້ມື້ນີ້ ໃສ່ເສື້ອກັນຝົນກໍຍັງປຽກຄືເກົ່າ ພີ່ນ້ອງເອີຍເນາະ. ມາຜູ້ດຽວ ພີ່ນ້ອງ ມື້ນີ້ເນາະ. ເອົາ ກ່ອນອື່ນເບິດກໍກາບທັກທາຍສະບາຍດີເດີ ພີ່ນ້ອງເດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ມາພົບພໍ້ກັນກັບຊ່ອງສາຍກົກສາຍບຸນອີກຄືເກົ່າເຊັ່ນເຄີຍເນາະ. ເວັນກັນແຕ່ດົນເນາະ ຈື່ກັນໄດ້ຢູ່ບໍ່? ຈື່ໄດ້ ຈື່ຢູ່ບໍ່? ອໍ ມາບັດນີ້ມີຮອດລົດຖີບບໍ່? ລົດໃຜອັນນີ້ຫະ? ລົດຖີບເຮົາ. ເອົ້າ ລົດຖີບເຈົ້າ ຊື້ໃໝ່ອີກແລ້ວ. ເລີຍ ໃຜຊື້ໃຫ້ເຮີ້ຍ? ໄອ້ບີ ໄອ້ບີຊື້ຖີບໃໝ່ໃຫ້. ຄືໃຫຍ່ແທ້ເດ ອອກມາພີ້ດູ. ຄືໃຫຍ່ແທ້ລົດຖີບນີ້ເຮີ້ຍ ຂີ່ໄດ້ບໍ່ອັນນີ້? ໄດ້. ບໍ່ໄດ້ເຮັດເພອີກຕິບາດນີ້? ເຮັດລົ້ມຈັກເທື່ອແຫຼະ? ຍັງບໍ່ເຄີຍບໍ່? ໄຄຢູ່ສາຂາ ຍັງບໍ່ເຄີຍ. ເທີ ຕັດຜົມໃໝ່ອີກເນາະ. ຄືຈ່ອຍແຮງແທ້ເດ. ຍືດຮ່າງເນາະ ກຳລັງຍືດຮ່າງ ພີ່ນ້ອງເອີຍ. ສະບາຍດີປ້າລຸງແດ່. ໂອ້ຍ ບໍ່ເຫັນກັນດົນເຕີບ ໝາແມວ ບຸນມີພຸ້ນນະ. ເປັນແນວໃດ? ອາຫານການກິນເບິດແລ້ວບໍ່? ອາຫານຫຍັງ? ອາຫານໝາ ອາຫານຄົນ ອາຫານແມວ. ອາຫານແມວຍັງ ຍັງຢູ່ບໍ່? ຢູ່. ຍັງຫຼາຍບໍ່? ຍັງແຕ່ເປັນເມັດ ຍັງແຕ່ເປັນເມັດ. ເຫຼືອແຕ່ເປັນຊອງ ຍັງເຫຼືອສອງສາມຊອງ. ພວກບຸນມີມາຮັບແລ້ວພີ່ນ້ອງ. ຍັງບຸນມີ ຢ້ານຝົນບໍ່? ຖ້າຂ້ອຍຢູ່ຫັ້ນແລ້ວ ດຽວຂ້ອຍໄປຫາ. ໄປ ໄປ ບຸນມີຖ້າແລ້ວ ໄປພຸ້ນ ໄປເອົາມາພຸ້ນ. ຫິ້ວໄດ້ບໍ່? ຫິ້ວເອົາດູ. ຫິ້ວບໍ່ໄດ້ແຫຼະ ບໍ່ເອົາ. ແມ່ນເບິດເລີຍ ຕົວເທິງກະ ເອົາໄປ. ໂອ້ຍ ຝົນກໍແຮງມາ ແຮງມາບາດນີ້ເນາະ. ເອົາອາຫານຄົນກ່ອນ ອາຫານແມວ ອາຫານໝາ ກໍຕ້ອງອາຫານຄົນນຳເປັນໄງ. ໜັກບໍ່? ເອີຍ ລະຈ່ອຍ ບໍ່ກິນເຂົ້າກິນນ້ຳມາຈັກນີ້ ຮະ ເຮືອນຊານກັນເນາະ. ຂ້ອຍໃສ່ເກີບຂຶ້ນເລີຍໄດ້ບໍ່ນີ້? ໄດ້. ຮະ? ໄດ້. ປົດໄປຊ້ຳບໍ່ປົດໄດ້ພີ່ນ້ອງເອີຍເນາະ. ເນາະ ເປື້ອນ ເປື້ອນກະດອກ ຂໍອະນຸຍາດເດີ ຂໍອະນຸຍາດໃສ່ເດີ. ມັນຕົກ ເນາະ ດຳກັນເນາະ. ໂທ້ ບໍ່ເຫັນກັນດົນ ໝາກະຈ່ອຍ ແມວກະຈ່ອຍ ຄົນກະຈ່ອຍ. ແມ່ນເຕີມມາຈັກສາຍຟ້ານີ້ ຮະ. ອັນນີ້ ອັນນີ້ອາຫານຄົນ ອາຫານໝານຳ ແບ່ງກັນກິນເດີ. ໂດຍ ອາຫານໝາເບິດແຕ່ດົນແລ້ວ. ອາຫານໝາກໍຍັງບໍ່? ມື້ອື່ນກໍເບິດຕິ ອາຫານໝາ. ມື້ອື່ນກໍເບິດ. ນັ່ງໃສບາດນີ້ ບໍ່ມີບ່ອນຊິນັ່ງເນາະ. ເສບນັ່ງໄດ້. ຮະ? ເຮົາຊິເສບໃຫ້ເຈົ້າເບິ່ງ ມັນຊິຫາຍ. ໃຜຢູ່ຫ້ອງຊະນີ້? ບໍ່ມີ ບຸນທະວີ. ບໍ່ມີໃຜຢູ່ບໍ່ນີ້ ສາຍຟ້າ? ແອວເຫັນ ສາຍຟ້າຢູ່ຜູ້ດຽວບໍ່? ນີ້ຄ່ະ. ຢູ່ຜູ້ດຽວບໍ່? ເດ້. ຮະ? ຢູ່ແຕ່ບຸນທະວີສອງຄົນ. ໃຜຫັ້ນນະ? ບຸນທະວີ. ແມ່ນຊະບໍ່? ແມ່ນເລີຍ. ເພິ່ນນອນບໍ່? ເດ້ ມັກນອນ. ໂພດໂພບໍ່ຫ້ອງເນາະ. ປ້າ ບໍ່ໄດ້ພາກັນປັດ ບໍ່ໄດ້ພາກັນມ້ຽນບໍ່? ປີກແມງໄມ້ ເຮົາກໍເຫັນ ເປັນໂຕກໍຍັງມີ ມັນຕາຍຄາເລີຍ. ເພິ່ນນອນແຕ່ດົນແຫຼະ? ນອນເມື່ອກີ້ນີ້. ນອນກີ້ນີ້? ອ້າຍມາແລ້ວນອນ. ເຈົ້າມາຮອດ ອ້າຍກໍເຫັນ ເຮົາກໍບໍ່ໄດ້ ເຮົາເຂົ້າມາເບິ່ງແພະເຫັນເລີຍ. ຄືຫຼິ້ນເກມນ້ອຍນະເມື່ອກີ້ນີ້. ໂອ້ ຊິເອົາເງິນມາໃຫ້ບຸນທະວີ 3 ລ້ານ. ແມ່ນ. ຢ່າແລ້ວ ເພິ່ນນອນແລ້ວບໍ່ປຸກເພິ່ນເດີ. ມີງ່າຍເພິ່ນຝາກເງິນມາໃຫ້ວ່າ ໃຫ້ບຸນທະວີ ພໍໄວ້ໄປຊື້ບັດເຕີມໝອກເຕີມເງິນ. ບໍ່ເພິ່ນຢາກຊື້ໂທລະສັບໃໝ່ກໍແລ້ວແຕ່ເພິ່ນ ແຕ່ວ່າເພິ່ນນອນຢ່າແຫຼະເນາະ. ໂດຍ ເນາະ. ແສບຕາ. ແຕ່ສົ່ງເພິ່ນຄືນເນາະ ສາຍຟ້າເນາະ. ໂດຍ ເພິ່ນນອນເດ້ ເພິ່ນວ່າຄັນກາຍມື້ນີ້ນະ ເພິ່ນວ່າໃຫ້ສົ່ງຄືນ. ໂດຍ ໄປ ເນາະ ໄປ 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 ໃຫ້ເພິ່ນນອນກ່ອນພີ່ນ້ອງເອີຍເນາະ. ຕ້ອງໃຊ້ມານີ້ຈັກໜ້ອຍກໍອອກເມືອແຫຼະ ເອົາເມືອໂອນເງິນຄືນເພິ່ນກ່ອນພີ່ນ້ອງເອີຍ. ໝວກກັນນັອກເຈົ້າຄືແຕ່ງແທ້? ແຕ່ງບໍ່? ໝວກກັນນັອກແຕ່ງ. ຝົນຕົກແຮງບໍ່ເຮີ້ຍ? ແຮງ. ຫຶ? ແຮງ. ເຮົາປຽກ ເຮົາບໍ່ປຽກ ມື້ວານນີ້ມັນຕົກປຽກຄືເຮົາ. ຮະ? ມື້ວານນີ້ມັນຕົກກຽບປຽກເຮົາວ່າ. ມື້ວານນີ້ກໍຕົກບໍ່? ຕົກ ເຮົາປຽກເບິດເລີຍ. ມັນຕົກຈັກມື້ແລ້ວ? ຕົກແຕ່ເຈົ້າພາພໍ່ໄອ້ເບວໄປໂຮງໝໍພຸ້ນລະ. ຕົກແຕ່ອ້າຍພາພໍ່ໄອ້ເບວໄປໂຮງໝໍ. ແມ່ນ. ມື້ໃດບໍ່ພາໄອ້ເບວ? ປ້າ ຈື່ບໍ່ໄດ້ແລ້ວ. ເອົ້າ ບໍ່ໄດ້ ບໍ່ໄດ້ແລ້ວເຕ. ຮະ? ອ້າວ ແຕ່ ເຈົ້າຄືຮູ້ວ່າອ້າຍພາພໍ່ໄອ້ເບວໄປໂຮງໝໍ? ເຮົາກໍຮູ້ແລ້ວ ເຮົາມີຕາທິບ ເຮົາແນມຮອດເຮືອນເຈົ້າວານ. ແມ່ນບໍ່? ໂດຍ ເຮົາແນມຮອດເຮືອນເຈົ້າໄດ້. ຄືມາເກັ່ງແທ້ ບໍ່ ຄືເກັ່ງແທ້ ຖ່າຍພາບມາ. ເກັ່ງ ເຮົາມີຕາທິບເລີຍ. ເຮົາບໍ່ມີຕາທິບ ເຮົາມອງບໍ່ຮອດ ເຮົາລຽວບໍ່ຮອດເຮືອນເຈົ້າ. ເອີຍ ບໍ່ມີແນວປັດບໍ່? ມາ ເອົາຫຍັງ? ແຕ່ຂີ້ເປັດຂີ້ໄກ່. ບໍ່ແມ່ນຂີ້ເປັດ ຂີ້ກຽມ. ກຽມ. ເອີຍ ນີ້ບັງ. ໄມ່ເຈີກັນນານເນາະ ຄິດຮອດອ້າຍຢູ່ບໍ່? ແມ່ນ. ອ້າຍຊິໄວ້ໃສບາດນີ້ ບໍ່ມີບ່ອນຊິໄວ້ນີ້ ນີ້. ເອີ ຕັ້ງຢູ່ໃນ ເຮົາບໍ່ໄດ້ເຫັນເລີຍ. ໂອເຄ ເອົາໄປປັບຫຍັງ ເຮົາຕັ້ງຢູ່ໃນ. ເອີ ໃສ່ຂອງກິນໄວ້ດີບໍ່? ໝາກິນໄດ໋. ເຮົາໄວ້ໃນຕູ້. ເອີ. ມື່ອຍພີ່ນ້ອງເນາະ. ບໍ່ໄດ້ຂຶ້ນມາທາງພີ້ເປັນເດືອນໄດ້ແລ້ວພີ່ນ້ອງເນາະ. ຮອດບໍ່ເດືອນ? ກາຍ. ກາຍບໍ່? ຄິດຮອດອ້າຍແທ້ນະ. ນີ້ ແມ່ນບໍ່? ເອົາຄືຊື່ບໍ່ຈັກ ຊິຂຶ້ນມາ ເຈົ້າວ່າລືມກັນແລ້ວບໍ່ຈັກ. ຈະຂຶ້ນມາແຕ່ຈັບບ່າວນິວແຕ່ຕອນນະພຸ້ນ. ລ່າສຸດຮະ. ແມ່ນ. ບ່າວນິວກໍບໍ່ໄດ້ມາເລີຍບໍ່? ແມ່ນ. ມານີ້ເຂົ້າກ່ຽວເນາະ. ນົກມັນຢູ່ບໍ່ ຫຍ້າເຂົາ? ຍັງບໍ່ໄດ້ນົກ. ຄືວ່າເຫັນພໍ່ເຫັນຫຍັງອັນນັ້ນບໍ່? ແມ່ນ. ພໍ່ມາຢູ່ນຳບໍ່ ຄືແນວໃດ? ບໍ່ ລາວມາເຮັດໃຫ້ ລາວບໍ່ໄດ້ມາຢູ່ນຳ. ມາເຮັດຫຍັງເຮັດໃຫ້? ລາວມາເຮັດຮົ້ວໃຫ້. ພໍ່ມາເຮັດຮົ້ວໃຫ້? ໂດຍ. ເຮັດຮົ້ວໃສ່ໂຕນີ້ຮະ? ໂດຍ. ແລ້ວພາກັນປູກຫຍັງອັນນີ້? ປູກຫົວສີໄຄ ແລ້ວກໍຫົວຂ່າ. ຫົວສີໄຄ ຫົວຂ່າ. ໂດຍ. ນາປານນີ້ກໍກຳລັງຢືດຮ່າງເນາະ. ຈ່ອຍກວ່າເກົ່າ ອາບຢູ່ບໍ່ນ້ຳຮະ? ອາບ. ຮະ? ອາບ. ແມ່ນບໍ່? ເອີຍ ຕ້ອງຈະເອົາແບບບໍ່ໄດ້ບໍ່? ແບບພັບໄວ້ ເບິ່ງ ເບິ່ງ ເບິ່ງ. ເອີ ມັນຄືໜັງໜຽວແທ້. ຈະເຮັດບໍ່ເປັນ. ເຮົາວ່າເຈົ້າໜັງໜຽວຊັ້ນດອກ. ເອົາ ເຊັດ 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 ເຊັດ. ຈຳໃຫ້ງານ. ອ່ະ ທີດຽວເລີຍເນາະ ພໍດີວ່າມື້ນີ້ທາງນ້ອງພັດໄຊກໍຂຶ້ນມາຫານ້ອງສາຍຟ້າເພິ່ນກ່ອນເນາະ ເພາະວ່າທາງແມ່ເລັກເນາະ ເພິ່ນຝາກເງິນມາຕັ້ງແຕ່ດົນແລ້ວ ຕັ້ງແຕ່ນ້ອງພັດໄຊລົງມາແຕ່ລ່ອງແຈ້ງບໍ່ ຄືວ່າຍັງຢູ່ລ່ອງແຈ້ງ ນ້ອງພັດໄຊກໍຈຳບໍ່ຄ່ອຍໄດ້ລະ ກະດົນພໍສົມຄວນເນາະ. ເພິ່ນຝາກມາໄວ້ໃຫ້ນ້ອງພັດໄຊຊື້ອາຫານນ້ອງແມວນ້ອງໝານີ້ແຫຼະພີ່ນ້ອງເອີຍ. ເພິ່ນຝາກມາກໍ 2500 ກໍໄດ້ເປັນແລກເປັນເງິນກີບກໍໄດ້ຢູ່ລ້ານປາຍ ລ້ານເຈັດ ພີ່ນ້ອງເນາະ. ນ້ອງພັດໄຊກໍຊື້ພໍດີເບິດເລີຍພີ່ນ້ອງເນາະ. ຊື້ອາຫານນ້ອງໝາກັບນ້ອງແມວພໍດີເບິດເລີຍ ເພາະວ່າດົນໆນ້ອງພັດໄຊຊິໄດ້ຂຶ້ນມາຫັ້ນນະພີ່ນ້ອງ ແບບເຮົາບໍ່ໄດ້ສູ່ຂຶ້ນມາຕະຫຼອດຊ່ວງນີ້ເນາະ. ກໍຄືເຫັນແຫຼະ ຊ່ວງນີ້ກໍນ້ອງພັດໄຊກໍຫຍຸ້ງແດ່ພີ່ນ້ອງເນາະ ເພາະວ່າມັນຄື FC ຮູ້ພີ່ນ້ອງເນາະ ກໍພໍ່ນ້ອງເບວເພິ່ນກໍມາເສຍຊະແດ່ ແລ້ວງານພໍ່ນ້ອງເບວນີ້ກໍ ຈັກມື້ ຖາມບັດນີ້ ຢ້ານຊິໄດ້ພາແມ່ໄປຜ່າຕັດຢູ່ຂອນແກ່ນອີກພີ່ນ້ອງເອີຍ. ກໍຍັງວ່າເມື່ອຍພີ່ນ້ອງເນາະ ຄຶດຈັກຊິແນວໃດພີ່ນ້ອງເນາະ ກັບຊີວິດ ຕື່ນນອນມາກະເຮົາເຈີແຕ່ບັນຫານະພີ່ນ້ອງເນາະ ມັນກະບໍ່ຢາກປານໃດເນາະ ແຕ່ກະສູ້ພີ່ນ້ອງເອີຍ. ເພື່ອຄວາມຢູ່ລອດເນາະ ເຮັດໄປ ເຮັດທຸກມື້ໃຫ້ດີທີ່ສຸດກໍພໍ. ເອົາ ມີແຕ່ວ່າເຈົ້າແກະເບິ່ງ ມີອີ່ຫຍັງຈັກຖົງແດ່ ອາຫານໝາ ອາຫານ ອາຫານໝາ ອາຫານອຸ່ນມີສອງ. ແກະອອກມາເບິ່ງດູ. ແກະບໍ່ໄດ້ເອງ ມັນກຳເລີຍ. ບໍ່ໄດ້ບໍ່? ເປັນຄົນເຂົາກຳເລີຍ. ຫັ້ນ ລາວເບິ່ງ ແກະໄດ້ບໍ່? ບຸນທະວີບໍ່ໄດ້ໄປຫຼິ້ນບໍ່ດຽວນີ້? ບໍ່ໄດ້ໄປ. ຄັນເວນບັກຕໍ່ນີ້ ວານນີ້ ບໍ່ໄດ້ໄປ ແຕ່ໄປເຮືອນບັກຕໍ່ວານນີ້. ນາ ເພິ່ນໄປດົນໆ ເພິ່ນໄປເທື່ອໜຶ່ງ. ບໍ່ໄດ້ໄປດຸ. ໄດ້ ແມ່ບໍ່ຕິດຕໍ່ມາຫາເລີຍບໍ່ແມ່? ບໍ່ ເມື່ອກີ້ລາວກໍໂທຢູ່. ເມື່ອກີ້ລາວກໍໂທມາ. ເມື່ອຍ ເຮົາກຳລັງ ອ້າວ ອອກມາໃຫ້ປ້າລຸງເບິ່ງວ່າມີຫຍັງແດ່. ເອີ ໜັກເລີຍ. ເອີ ມັນຄືມິດ ຄືບໍ່ຄືກັນວະ? ວ້າ ຈັກຖົງອັນນີ້? ສອງ ສາມ ສອງ ນີ້ເນາະ ສາມ ສີ່ ຈັດຊຸດໃຫຍ່ໃຫ້ເລີຍ. ສາມຖົງ ປະລົງ ສີ່ຖົງນີ້ ແນວລະສອງເລີຍ. ນີ້ກໍ ໂອ້ຍ ອັນນີ້ອີກໜຶ່ງກັບ ສອງກັບ ເປັນສີສົ້ມ ເປັນສີສົ້ມ ສາມກັບເນາະ. ລ້ານ ນປາຍເດ້ນີ້ພີ່ນ້ອງເນາະ ເພາະວ່າໂຕນີ້ນີ້ມັນກ່ອງລະ 200,000 ປາຍ 200,000 ໂຕນີ້ ໂຕນີ້ກ່ອງລະ 200,000 ສາມອັນກໍ 600,000 ໂຕອາຫານເມັດນີ້ ໂຕເປັນຖົງນີ້ 200,000 ປາຍພີ່ນ້ອງເນາະ ຖົງໜຶ່ງ. ເຮົາມີແຕ່ 10 ມີ 12 ອັນໂຕນີ້ 200,000 ນີ້ ຢາງຮົ່ວ ແມ່ນບໍ່? ເອີ ຮົ່ວ ກໍເລີຍວ່າຢາງຮົ່ວ ແລ້ວກໍຊື້ປີ້ງຕັບປີ້ງຫຍັງມາໄວ້ໃຫ້ກິນ. ກິນເຂົ້າແລ້ວມື້ນີ້? ກິນແລ້ວ. ກິນແລ້ວ. ໄດ້ຫຍັງກິນມື້ເຊົ້ານີ້? ຕົ້ມໝີ່ໃສ່ໄຂ່. ຕົ້ມໝີ່ໃສ່ໄຂ່. ແມ່ນ. ກິນແຕ່ໝີ່ກັບປາກະປ໋ອງຫັ້ນແຫຼະບໍ? ບໍ່. ແຕ່ວ່າບໍ່ໄດ້ສູ່ພາກັນກິນເຂົ້າເລີຍບໍ? ກິນ. ໃຜນະ? ໂອ້ໂຫ FC ໄປຈັກ. ນີ້ມີແຕ່ບັກດຳນີ້. ຄືວ່າອ້າຍຊື້ມາໃຫ້ຕອນນັ້ນກໍຍັງບໍ່ໄດ້ເບິດເນາະ. ເບິດ. ກໍຖາມບ່າວບີ້ຢູ່ເນາະວ່າມັນເບິດແລ້ວບໍ່ ເພິ່ນກໍວ່າໃກ້ແລ້ວ ນ້ອງປາໄຊກໍເລີຍຍາດເວລາຂຶ້ນມາມື້ນີ້. ເຈົ້າຄືຂີ່ລົດມາໄວແທ້ວະ? ໄວແຫຼະ ມາແຕ່ເຊົ້າ. ເຈົ້າມາຈັກໂມງ? ເຈົ້າມາ ບໍ່ໄດ້ເບິ່ງໂມງ. ເຈົ້າມາບ່າຍໂມງ. ເອົ້າ ມີແຕ່ວ່າຂອບບຸນຂອບຄຸນເພິ່ນແດ່ເດີລະເດີ. ທາງແມ່ເລັກຄືເກົ່າ. ຂອບຄຸນຂອບຄຸນເດີແມ່ເລັກ ໃຫ້ຢູ່ດີມີແຮງ. ຢູ່ດີໆ ມືນົບຂຶ້ນດີໆ ນັ້ນນີ້ ເອີ. ຂອບຄຸນຂອບຄຸນເດີແມ່ເລັກ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂຶ້ນເໜືອລົງໃຕ້ ທຸກຄົນຮັກຄົນແພງ ໃຫ້ລ່ຳໃຫ້ລວຍ ສາທຸ. ສາທຸ. ນີ້ ມີບໍ່ເງິນໃຊ້ນະ? ຍັງມີຢູ່ບໍ່? ບໍ່ມີ. ບໍ່ມີ. ເຕີມເນັດຫຼາຍເດືອນແລ້ວ. ເຕີມເນັດຫຼາຍເດືອນແລ້ວ. ແມ່ນ. ມີເງິນຕິດຕົວຈັກເທົ່າໃດຕອນນີ້? ບໍ່ມີຈັກພັນ. ມີຈັກພັນ? ເອີຍ ເອີຍ ບໍ່ວ່າ ເປີດໂຊລາເຊວນີ້ຍັງໄດ້ບໍ່ໂຕນີ້? ໄດ້. ເອີ. ບໍ່ໄດ້ແຕ່ຂ້າງໃນ. ຂ້າງໃນຍັງບໍ່ໄດ້ແລ້ວເນາະ. ເຈົ້າຢາກຈັບໄດ້ຫຼັກ. ຫຶ? ເຈົ້າຢາກຈັບໄດ້ຫຼັກນີ້. ມັນເປັນຫຍັງ? ເຈົ້າເບິ່ງໃນໂຕມັນໄຕນະ. ໂຕນັ້ນກໍບໍ່ໄດ້ເອົາໄປແປງເລີຍບໍ່ ໂຊລາເຊວໂຕນະ? ບໍ່ໄດ້ເອົາໄປແປງ. ພໍ່ເຈົ້າເດ້ ລາວແປງບໍ່ເປັນບໍ່? ບໍ່ເປັນດອກ ລາວ. ເອົາຢູ່ບໍ່ເງິນ? ເອົາ. ເອົາໄວ້ໃຫ້ ກໍເງິນເຈົ້າຫັ້ນແຫຼະ ເງິນທີ່ວ່າ ເອົາເທົ່າໃດ? ເອົາ 50. 50. ແມ່ນ. ພໍບໍ່ 50? ພໍ ເຕີມເນັດ ເອົາໄວ້ເຕີມເນັດລາຍເດືອນ. ກໍເປັນເງິນຂອງເຈົ້າເອງຫັ້ນແຫຼະ ທີ່ວ່າອ້າຍເກັບໄວ້ໃຫ້. ເອົາ 50 ເນາະ. ແມ່ນ. ເບິ່ງເດ້ ເອົາໄດ້ບໍ່? ເອົາເບິດນີ້ເລີຍບໍ່? ບໍ່ໄດ້. ບໍ່ໄດ້. ບໍ່ຢາກເອົາ. ອ້າວ ບໍ່ມີແຕ່ໃບ 50. ໃບ 50 ບໍ່? ກໍໃບລະ ນີ້ ໃບເດີ ສອງ ນີ້ 50. ອ້າວ ເອົາ 100,000 ເລີຍບໍ່? ເອົາ 50. 50 ພໍ? ແມ່ນ. ບໍ່ເອົາ 100,000? ເກັບໄວ້ ເອົາໄວ້ຊື້ຢູ່ຊື້ກິນ ຂະໜົມເຂົ້າຕົ້ມເດີ. ບໍ່ໄດ້ຢາກຫຍັງບໍ່? ບໍ່ມີຫຍັງຢາກໄດ້ບໍ່? ບໍ່ມີແຫຼະ. ເອີ ຄັນວ່າຢາກໄດ້ຫຍັງກໍບອກອ້າຍ ເພາະວ່າເງິນໂຕ 5,000 ນະ ອ້າຍກໍເກັບໄວ້ນຳອ້າຍນີ້ເດີ. ໂດຍ. ຄັນວ່າເຈົ້າຢາກໄດ້ຫຍັງ ຄືວ່າຈຳເປັນຢາກຊື້ຫຍັງກໍບອກ. ແມ່ນ ໄດ້ຫຍັງ? ເອີ ນັ້ນນະເປັນຫຍັງຫັ້ນນະ ຄືວ່າມື້ນັ້ນບຸນທະວີບໍ່ສະບາຍບໍ່? ໂດຍ ເພິ່ນເຊົາແລ້ວ. ເພິ່ນເປັນຫຍັງ? ເພິ່ນເຈັບທ້ອງ. ເຊົາແລ້ວຕິ? ດີແລ້ວ ດີແລ້ວ. ໂທຫານ້ອງນ້ອຍກ່ອນພີ່ນ້ອງເອີຍ ວ່າຊິໄປແວ່ນ້ອງນ້ອຍ ຄັນເພິ່ນຊິຢູ່ເນາະ. ອ້າວ ຢູ່ຢູ່ບໍ່? ບໍ່ໄດ້ໄປຫຼິ້ນນຳເອື້ອຍນ້ອຍບໍ່? ຊິວິນໆຫົວພີ່ນ້ອງ. ໂອ້ຍ ເຈົ້າເຊື່ອມຮອດເຄື່ອງເດ້. ຮາໂລ. ຮາໂລ. ຢູ່ເສີ? ໂດຍ ຢູ່ບ້ານ ບ້ານເດີ. ຢູ່ບ້ານບໍ່? ໂດຍ. ອອກມາໄດ້ຢູ່ບໍ່? ດຽວອ້າຍຊິແວ່ເຂົ້າໄປຫາ. ໄດ້. ໂອເຄ ອ້າຍຢູ່ເຮືອນສາຍຟ້າ ກຳລັງຊິລົງໄປ. ລົງມາເລີຍເດີ ຄັນວ່າວ່າງເລີຍເດີ ມາຖ້າຢູ່ເຮືອນເລີຍ. ໂອເຄ ໂອເຄ. ຍ່າງອອກໄປ. ຮະ? ແມ່ນຫຍັງເກາະ? ແລ້ວ ຈັ່ງວ່າຍ່າງອອກໄປບໍ່? ເອົາແຕ່ວ່າງແທ້ນີ້ເນາະ ເວົ້າຍັງບໍ່ສຸດຊ້ຳ. ໂດຍ ຈັ່ງວ່າຍ່າງອອກໄປ ຍ່າງອອກໜ້າບໍ່? ຈັ່ງວ່ານີ້ແຫຼະ ລົດມີບໍ່ຂີ່ບໍ່? ລົດຫຍັງ? ເອົ້າ ຢ່າວ່າເຫັນວ່າຊື້ລົດຈັກລົດຫຍັງ ເພິ່ນບໍ່ໄດ້ຂີ່ລົດຈັກບໍ່? ອ່ະ ໂອເຄ ໄປ ເອົາຄົນເຂົ້າໄປ ນັ້ນ ພີ່ນ້ອງເນາະ ແປັບໜຶ່ງ ໄປ ພີ່ນ້ອງເອີຍເນາະ ຄົນເຂົ້າໄປໄວ້ ໄປ ອຶບ ໂອ້ຍ ແມ່ງເຄາະຈະໜັກເລີຍ. ຄົນເຂົ້າໄວ້ ຄົນເຂົ້າໄວ້ ຄົນເຂົ້າມາ. ມີຫຍັງຫາມ? ຫຍັງວະ? ເຮືອນກະໄຂ່ເນົ່າບໍ່? ໄຂ່ກະເນົ່າ. ໄປຂົນເຂົ້າມາກ່ອນ ຕົວນັ້ນໄປ. ມາ ຕົວຈິງເລີຍ. ເຮັດເສັ້ນເຮົາແລະໄຂ່ນັ້ນ. ຂົນເຂົ້າມາເບິດນະ. ລະວັງຄົນອັນນັ້ນເດີ. ເກືອມັນເທື່ອລະໜ້ອຍ ເກືອມາແລ້ວມື້ນີ້ຫາ. ເກືອເລີຍເດ້. ເຮົາຜູ້ສາວ ຊິເລາະບໍ່? ຈັດຊຸດໃຫຍ່ໃຫ້ເລີຍພີ່ນ້ອງເນາະ. ຄືວ່າຢູ່ໄດ້ເປັນເດືອນພຸ້ນແຫຼະບັດນີ້ເນາະ. ໂຕປຽກຫາເບິດແລ້ວບໍ່? ຍັງຢູ່ບໍ່? ນີ້ໂຕປຽກອີກແລ້ວ ສາມ ສີ່. ໃຫ້ໄປຂຶ້ນເອົາເບິດເລີຍ. ນີ້ແຫຼະ ເອົາເກືອຂຶ້ນໄປ. ນີ້ ເຮົາຈຶ່ງຊິຊ້ອນແອບຄົນນີ້ໄດ້ດິ. ນີ້ໄດ້ແລ້ວ. ໂອເຄ ແຕ່ວ່າເກືອມັນເດີ ເບິ່ງມັນດີໆ ບຸນມີ. ມື້ໜ້າເຫັນຄືວ່າບຸນມີຕາຍ. ໃຜວ່າເວົ້າບຸນມີຕາຍ? ຮະ? ວ່າຈີ່ລ້າງມັນກິນ. ອ້າຍເລີຍຕົກໃຈເລີຍ ຄືວ່າບຸນມີຕາຍປະ. ໂອ້ຍວ່າ ຈີ່ລ້າງ ຈີ່ລ້າງບຸນມີ. ເຈົ້າກຳລັງຢາກບອກເຈົ້າຄັກໆຢູ່. ປະຕູນີ້ກໍໄຂບໍ່ໄດ້ແລ້ວບໍ່? ໄດ້. ເຮືອນຊານເພິ່ນເນາະ. ໂອ້ ອາຫານເມັດ ໂຕຖົງນີ້ກໍຍັງເປັນຖົງພຸ້ນບໍ່? ຍັງບໍ່ເປັນຖົງ. ຍັງກະຖົງໜຶ່ງໂຕແມວນີ້ເນາະ. ນີ້ ເອົາ ມີແຕ່ວ່າປະຢັດເກືອມັນຫັ້ນແຫຼະ ກໍບໍ່ແມ່ນປະຢັດດອກ ເກືອມັນທຸກຄາບ ເຈົ້າເກືອມັນຈັກຄາບແຕ່ລະມື້? ສາມ. ເກືອມັນໂລດເດີ. ເກືອມັນ ດູແລມັນ. ແຕ່ພາໄປເບິ່ງຫ້ອງນອນດູ ຈະນອນໃສແຕ່ລະມື້? ນີ້ ນອນຫຼິ້ນເກມ. ເອົາອອກມານອນນອກແລ້ວບໍ່? ນີ້. ອໍ ໂທ້ ໝົດ ລອງມັນກົບຫຳເດີ. ຕື່ເນາະ ລືມໄປວ່າ ບໍ່ໄດ້ນອນຕຽງເລີຍ. ຄືບໍ່ຫາມອອກມານອກ ແລ້ວກໍມານອນຢູ່ທາງນອກຕຽງຫັ້ນ? ເຮົາຫາມອອກບໍ່ໄດ້ ລະວັງມົດໄປສັງຄົບ ແມງຂີ້ເຫັບແມງງອດຕອດໄດ້ຍາມນີ້ຊ້ຳ. ເຮົາຫາມອອກບໍ່ໄດ້ ເຈົ້າບຸນທະວີ ມັນໜັກຕຽງໂຕນີ້. ມີດອກໄຟເຮົາຫານອນຢູ່ຫ້ອງເຮົາ ມັນບໍ່ມີເດີ. ມັນມືດ ເຮົາຢ້ານຜີ. ຢ້ານຜີແຫຼະ. ໂດຍ ຕະກີ້ຄືບໍ່ເຫັນຢ້ານໄປຊັ້ນ? ເອົາ ຢ້ານໄດ໋. ເອົາ ຕະກີ້ມັນມີດອກໄຟດອກນີ້ ມັນແຈ້ງໃນຫ້ອງເຮົາ. ມັນມືດແຮງບໍ່ກາງຄືນ? ໂດຍ. ສາຍຟ້າ ໂອ້ຍ ສາຍຟ້າເອີຍ ເຄື່ອງຂອງເຈົ້າຄືບໍ່ເກັບໄວ້ຈົນດີນີ້ລະ ເຄື່ອງໃຜ? ເຄື່ອງບຸນທະວີ ເຄື່ອງເຮົາ. ໄປອອກມານອກພີ້ໄປ. ເຈັບຫົວພີ່ນ້ອງ ໂອ້ຍ ໄມ່ໄຫວ ໄມ່ໄຫວ ອອກມານອກພີ້. ເຫຼັກ ມີໄຂ່ເນົ່າ. ເຫຼັກຄືໜ້ອຍ ເທົ່າວ່າເຫຼັກອັນນີ້. ຝົນກໍຢຸດແລ້ວເນາະ. ຕົກແຖວຢຸດຢູ່ພີ່ນ້ອງເອີຍ ຢຸດໃຫ້ແດ່ເຖາະ. ໄປຊະພີ່ນ້ອງເນາະ ມີແຕ່ວ່າດຽວອ້າຍຊິໄປວຽກປະໄດ້ ແຕ່ວ່າສູ້ໆ ຟັງຄວາມເດີ. ໂດຍ. ຢ່າຂີ້ດື້ຫຼາຍ ເຂົ້າໃຈບໍ່? ໂດຍ. ມີຫຍັງລະໂທຫາອ້າຍ ຢາກໄດ້ເງິນໄດ້ຄຳກໍໂທຫາ ບໍ່ຕ້ອງເກງໃຈເດີ. ໂດຍ. ເພາະວ່າມັນເປັນເງິນເຈົ້າ ນຳອ້າຍນີ້ເດີ. ມີຫຍັງກໍໂທບອກ ສົ່ງບອກ ເຂົ້າໃຈ? ໂດຍ. ໂອ້ ຫຼໍ່ເນາະ. ໂອ້ ຈັກໜ້ອຍກໍໃຫຍ່ແລ້ວນີ້ ເບິ່ງ ຕອນນີ້ສ່ຳໃດອ້າຍ ຕອນນີ້ພຽງຂີ້ແຮ່ ຕອນນີ້ພຽງຂີ້ແຮ່ ອີກ 2 ປີກໍໃຫຍ່ສູງກວ່າອ້າຍແລ້ວນີ້. ຄັນໃຫຍ່ສ່ຳອ້າຍ ເຈົ້າຊິຕີອ້າຍບໍ່? ຮະ? ເຈົ້າວ່າຫຶນອ້າຍຢູ່ ຈັກເບິ່ງບັກອັນນີ້ແຫຼະວະ. ໄປຊະພີ່ນ້ອງເນາະ ມີແຕ່ວ່າສຳລັບຄລິບນີ້ ກ່ອນອື່ນເບິດເນາະ ທາງນ້ອງພັດໄຊກໍຕ້ອງຂໍຂອບບຸນຂອບຄຸນເດີ ຍົກມືຂຶ້ນ ທາງແມ່ເລັກກັບພໍ່ລຸງຫຼາຍໆ ທີ່ໃຫ້ທາງນ້ອງພັດໄຊເປັນສະພານບຸນໃຫ້ໂດຍຕະຫຼອດມາ. ຢ່າໄວ້ເນື້ອເຊື່ອໃຈເດີແມ່ເດີ. ແລະກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ລ່ຳໆລວຍໆກວ່າເກົ່າ. ແມ່ຊ່ອຍມາເທົ່ານີ້ກໍຂໍໃຫ້ກັບຄືນໄປຫາແມ່ເລັກກັບພໍ່ລຸງຮ້ອຍເທົ່າພັນເທົ່າເດີ. ສາທຸ. ໄປເນາະ ມີແຕ່ວ່າດຽວຈັ່ງວ່າກັນພີ່ນ້ອງເອີຍ. ສຳລັບຄລິບນີ້ຂໍລ່ຳລາກ່ອນແລ້ວ ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳ ຂໍອະໄພນຳຫຼາຍໆ. ວ້າ ສາຍຟ້າ ຄວາຍ ຄວາຍ ຄືໄດ້ຂີ່ລົດສອງຊັ້ນວະ. ໂອ້ ເຈົ້າເຄີຍບໍ່? ເຈົ້າເປັນຄົນ ເຈົ້າເຄີຍບໍ່ຂີ່ລົດສອງຊັ້ນ? ເຈົ້າເຄີຍ. ບໍ່ສ່ຳຄວາຍຊ້ຳເນາະ. ເຄີຍ ເຄີຍໄດ້ຂີ່. ເອີຍ ເຮົາຄືບໍ່ໄດ້ຂີ່ຄືມັນໄປ ເຮົາກໍຢາກຂີ່ຄືກັນ. ເຮົາກໍຢາກໃຫ້ເຂົາພາເຮົາກໍຂີ່ ເຮົາກໍຢາກຂີ່ຄືກັນ. ເຮືອນຊານກໍປັດຖູແດ່ເດີ. ໂດຍ. ບໍ່ເປັນຕາໄດ້ແບບນີ້ ປ້າ ເຮືອນບັກງາມໜຶ່ງພຸ້ນ ເປື້ອນຫົກຢູ່ ບໍ່ໄດ້ ບໍ່ໄດ້ແບບນີ້ ມີແຕ່ຂີ້ດິນ. ໄປ ພີ່ນ້ອງ ບາຍບາຍ ຈັ່ງວ່າກັນໃໝ່ ສະບາຍດີ ສະບາຍດີເດີ ບາຍບາຍ.